ມານີ້ນ້ອງ ມານີ້ ມານີ້ ອ້າຍຊິເລົ່າເລື່ອງໃຫ້ຟັງເດີ້. ປ່າແຫ່ງນີ້ນະ ໂຕບໍ່ຄວນເຂົ້າມາຄົນດຽວ. ໂຕຮູ້ບໍ່? ແຕ່ກີ້ແຕ່ກ່ອນ ມີສາວຄົນໜຶ່ງ ລາວມາເກັບໃບໄມ້ ຫຼືວ່າຍອດຜັກ ເພື່ອຊິເອົາໄປປຸງແຕ່ງເປັນອາຫານ. ແຕ່ວ່າບັງເອີນລາວຂຶ້ນໄປເທິງສູງໂພດ ແລະ ເວລານັ້ນລົມພັດແຮງເກີນໄປ ເຮັດໃຫ້ຕົ້ນໄມ້ຫັກ ແລະ ສາວຄົນນັ້ນກໍໂຊກຮ້າຍ ຕົກລົງມາກັບຕົ້ນໄມ້ ແລະ ເສຍຊີວິດຄາທີ່. ພາຍຫຼັງຕໍ່ມາ ສາວຄົນນັ້ນກໍກາຍເປັນວິນຍານເລ່ລ່ອນ ແລະ ສິງຢູ່ໃນຕົ້ນໄມ້ແຫ່ງນີ້ ບໍ່ໄປຜຸດໄປເກີດຈັກເທື່ອ. ຕອນເຊົ້າແຕ່ລະເຊົ້າ ຜູ້ຄົນທີ່ກາຍມາທາງນີ້ 4-5 ໂມງເຊົ້າ ກໍຈະເຫັນລາວຢືນຢູ່ ແລະ ລາວຮ້ອງໄຫ້ຫາຄວາມຊ່ວຍເຫຼືອ, ແຕ່ໃຜໆກໍຢ້ານ ບໍ່ກ້າເຂົ້າໄປຫາລາວ ເພາະຮູ້ວ່າ